ມາ ສະບາຍດີພີ່ນ້ອງ ມື້ນີ້ພົບກັບເຮົາ ພໍ່ບ້ານນິດ Channel ຄືເກົ່າພີ່ນ້ອງ. ບໍ່ມີຫຍັງເດີພີ່ນ້ອງເດີ ແນມບໍ່ເຫັນດອກພີ່ນ້ອງ ກ້ອງບໍ່ໄດ້ແຈ້ງປານໃດພີ່ນ້ອງ. ຫອຍແຄງພີ່ນ້ອງ ຫອຍແຄງໃຫຍ່ ກໍບໍ່ໃຫຍ່ປານໃດດອກພີ່ນ້ອງ. ໂອ້ ຫອຍແຄງເດີພີ່ນ້ອງເດີ ຫອຍແຄງເດີ. ຄ່ຳແລ້ວພີ່ນ້ອງ ຄ່ຳແລ້ວ ບໍ່ມີເວລາດອກພີ່ນ້ອງເອີຍ ຊິມາເຮັດແຕ່ວຽກແຕ່ເວັນ ຄາພາລະກິດຫຼາຍແນວ. ບໍ່ໃຫຍ່ປານໃດພີ່ນ້ອງ ພໍດີກິນຊ່ຳນີ້. ບັກຮາບໍ່ຫຼາຍພີ່ນ້ອງ ບັກຮາສອງໝາກ ບັກຮາບໍ່ເປັນນະພີ່ນ້ອງ. ບໍ່ມີບັກຮາກິນເດີ ໃຜມີສົ່ງມາໃຫ້ກິນແດ່ພີ່ນ້ອງ. ບໍ່ມີຜັກແກ້ມຫຼາຍດອກພີ່ນ້ອງ ມີແຕ່ຜັກຫອມກັບບັກແຕງກັບບັກຖົ່ວ. ຍາມຝົນ ຜັກຢູ່ເຮືອນມັນກະເນົ່ານຳ. ມາພີ່ນ້ອງມາ ກິນແລງນຳກັນພີ່ນ້ອງ ຫອຍແຄງ. ໜ່ວຍບໍ່ໃຫຍ່ເດີພີ່ນ້ອງເດີ ໜ່ວຍບໍ່ໃຫຍ່ເດີ. ເບິ່ງ ເອົາພີ່ນ້ອງມາ ແຊບໆນຳກັນພີ່ນ້ອງ ເຮັດແຈ່ວລອຍ. ກິນກັບບັກຮາເຂົ້າກັນຢູ່ພີ່ນ້ອງ. ມາພີ່ນ້ອງມາ ສົດເອົາເດີພີ່ນ້ອງເດີ. ມື້ນີ້ບອກເມຍພີ່ນ້ອງວ່າ ຢ່າສູ່ເຮັດແຈ່ວເຜັດເດີພີ່ນ້ອງເດີ ບໍ່ໄຫວ ເຜັດຫຼາຍພີ່ນ້ອງແຕ່ລະມື້ ກະເພາະເດ້ພີ່ນ້ອງ ກິນເຜັດຫຼາຍບໍ່ໄຫວເດ້ພີ່ນ້ອງ ກະເພາະມັນຊິຖາມຫາ. ພີ່ນ້ອງມາ 2 ໂລພີ່ນ້ອງ ຊິເບິດຢູ່ບໍ່ພີ່ນ້ອງ? ກິນກັບຫອມບາດເຮົາພີ່ນ້ອງ. ເຮັດແຈ່ວຫວດເລີຍພີ່ນ້ອງ. ສັ່ງໃນອອນລາຍພີ່ນ້ອງ ສັ່ງໃນເຟສ. ໂອ້ ພີ່ນ້ອງມາສັ່ງໃນເຟສ. ພີ່ນ້ອງມາ ແຊບໆກັນນະພີ່ນ້ອງເດີ ຢາກມືດແດ່ພີ່ນ້ອງ. ໂອ້ ຈີດຈາດຂະໜາດພີ່ນ້ອງ. ເຮັດເອງນະພີ່ນ້ອງເດີ ບໍ່ໄດ້ຊື້ເຂົາໄດ້ມື້ນີ້ ຊື້ແຕ່ຫອຍແຄງພີ່ນ້ອງ. ເຂົ້າທ່າຂະໜາດພີ່ນ້ອງ. ມາເດີພີ່ນ້ອງເດີ ກິນຫອຍແຄງ. ແຊບຢູ່ພີ່ນ້ອງ. ເບິ່ງພີ່ນ້ອງເບິ່ງ ເຮັດອັນນີ້ເບິ່ງພີ່ນ້ອງ. ໂອ້ ມາ ຊ່ວງນີ້ບໍ່ມີບັກຫ່າກິນພີ່ນ້ອງເອີຍ ຝົນຕົກບັກຫ່າມັນບໍ່ເປັນໝາກພີ່ນ້ອງ. ໂອ້ ເນາະ ໂອ້. ໂອ້ ພີ່ນ້ອງເອີຍ ໂອ້. ຫອຍແຄງ 2 ໂລພີ່ນ້ອງ ຫອຍແຄງໃຫຍ່. ບັນຍາກາດທາງຫຼັງພີ່ນ້ອງ ສັງເກດເບິ່ງທາງຫຼັງພີ່ນ້ອງ ມືດແລ້ວ. ຄ່ຳແລ້ວ ຊິບໍ່ໄດ້ຍິນສຽງເປັດສຽງໄກ່ພີ່ນ້ອງ ເອົາໄກ່ເຂົ້າລົກແລ້ວ. ບພີ່ນ້ອງ ແຊບ ລອງຊື້ມາກິນເດີພີ່ນ້ອງເດີ. ສັ່ງທາງອອນລາຍພີ່ນ້ອງ ທາງເຟສ ເຂົາເຈົ້າກໍມາສົ່ງໃຫ້ຢູ່ເຮືອນ. ແຊບຢູ່ພີ່ນ້ອງ ຫອຍເພິ່ນສັ່ງມາແຕ່ຫວຽດນາມ ຈັກໂລເທົ່າໃດບໍ່ຈັກ ເພາະວ່າເມຍເພິ່ນຊື້ມາໃຫ້ກິນ. ເຮົາມີແຕ່ໜ້າທີ່ກິນພີ່ນ້ອງ. ເອົາມາ ໂອ້ ຫອຍ 2 ໂລພີ່ນ້ອງ. ໝູ່ຄຸຍຖາມວ່າຄືໜ້ອຍແທ້ ໂອ້ ຫອຍແຂງມັນໜັກເຕີບກັນພີ່ນ້ອງເອີຍ. ພີ່ນ້ອງ ຫອຍແຂງ. ໂຕປອກແລ້ວກໍມີນະພີ່ນ້ອງ ໂຕແກະແລ້ວບັດນີ້ ເບິ່ງ ກິນແຕ່ນ້ອຍມັນບໍ່ສະໃຈພີ່ນ້ອງເພິ່ນວ່າ. ໂອ້ ໄອ້ນ້ອງ ເຕັມບ່ວງພີ່ນ້ອງ ເຕັມບ່ວງ. ຕ້ອງຂໍໂທດຂໍອະໄພເດີພີ່ນ້ອງເດີ ກ້ອງພໍ່ບ້ານນິດ ມັນບໍ່ຢາກແຈ້ງພີ່ນ້ອງ. ເຮົາໃສ່ກ້ອງໂທລະສັບຖ່າຍພີ່ນ້ອງ ມັນບໍ່ຢາກແຈ້ງປານໃດ. ມື້ໜ້າ ມື້ໜ້າ ມື້ໃດຜ່ານເກນຢູທູບພີ່ນ້ອງ ເຮົາຊິເອົາກ້ອງງາມໆມາຖ່າຍພີ່ນ້ອງ. ມື້ນີ້ກິນສ່ຳນີ້ກ່ອນເນາະພີ່ນ້ອງເນາະ. ມື້ໜ້າ ມື້ໜ້າ ເຮັດໃຫ້ເບິ່ງງາມໆພີ່ນ້ອງ. ມື້ໃດຜ່ານເກນຢູທູບພີ່ນ້ອງ ຊິໄປກິນຢູ່ໄຮ່ນາໃຫ້ເບິ່ງພີ່ນ້ອງ. ມື້ນີ້ກິນຢູ່ເຮືອນຊານຄືເກົ່າກ່ອນ ຢູ່ເຮືອນຊານຄືເກົ່າ. ມາພີ່ນ້ອງ ມາຄຳໃຫຍ່ໆພີ່ນ້ອງ ຫອຍແຂງ. ເນາະ ເອົາຊັ້ນບໍ່ພີ່ນ້ອງ ມື້ໃດຜ່ານເກນຢູທູບ ເພາະວ່ານີ້ຊິແຈ້ງແລ້ວ ເຮົາກະຫາກ້ອງງາມມາຖ່າຍເນາະພີ່ນ້ອງເນາະ ແລ້ວກໍລົງໃຫ້ຢູ່ນາໃຫ້ເບິ່ງເນາະພີ່ນ້ອງເນາະ. ມີຢູ່ນາປ່ານາລຸ ຫາກບໍ່ແມ່ນນາພໍ່ບ້ານນິດເອງໄດ໋ພີ່ນ້ອງ. ພໍ່ບ້ານນິດບໍ່ໄດ້ເຮັດນາດອກ ພໍ່ບ້ານນິດເຮັດການ ມີວຽກປະຈຳຢູ່ພີ່ນ້ອງ. ຄັກຢູ່ພີ່ນ້ອງ ຄັກຢູ່. ໂອ້ ຫອຍເພິ່ນຍັງໃໝ່ຢູ່ພີ່ນ້ອງ. ຂະໜາດວ່າບໍ່ເຜັດໄດ໋ນີ້ພີ່ນ້ອງ ຍັງສ່ຳນີ້. ຜູ້ຂ້າກໍບໍ່ມັກກິນເຜັດປານໃດພີ່ນ້ອງເອີຍ.